ກົວເພິ່ນແລ້ວ ຈັກຊິຢ້ານເພິ່ນແລ້ວ ເພາະບໍ່ແມ່ນຂ້ອຍຊິໄປຕີໄປຂ້າໝູ່ເນາະ ໄປຕີໄປຂ້າໝູ່ ຍັງວ່າຢ້ານຕຳຫຼວດຈັບເອົາ. ໄປລັກກັນ ລັດຖອກກະຍານີ້. ບໍ່ ພໍ່ໃຫຍ່ ເປັນແນວໃດສາວຝັ່ງໄທ ເປັນແນວໃດຊະພໍ່ໃຫຍ່? ອັນນັ້ນແລ້ວ ຂ້ອຍຈັ່ງໃຫ້ເຈົ້າມານີ້ແຫຼະ. ລອງເວົ້າດູພໍ່ໃຫຍ່ ລອງເວົ້າດູ. ຂ້ອຍຢາກໃຫ້ເຈົ້າຄຸຍກັນກັບແມ່ລາວ ຫຼືວ່າຄຸຍກັບຜູ້ສາວນັ້ນ ລາວວ່າ ຖ້າວ່າເຈົ້າຢາກຕິດຕາມ ຢາກເຫັນ ຢາກພໍ້ກັບຂ້ອຍນະ ໃຫ້ເຈົ້າເອົາບ່າວແຫຼມາ. ໂອ້ ບໍ່ເອົາມາຫຼາຍເດ້ ເອົາແຕ່ບ່າວແຫຼມາ. ຂ້ອຍບໍ່ແມ່ນຫຍັງດອກ ຂ້ອຍກໍບໍ່ມີເຂົ້າບໍ່ມີນ້ຳ ມັນມາເພື່ອວ່າຊິລ້ຽງໝູ່ເຈົ້າຫັ້ນແຫຼະ ວ່າຊັ້ນນະ. ໂອ້ ແມ່ເຖົ້າເວົ້າ ວານນີ້ກໍເວົ້າຢູ່ນີ້. ແລ້ວເບີ ກໍອັນແມ່ເຖົ້າໄດ້ໂທມາ. ໂອ້ ທຳອິດນະກໍດີ ຕູ້ກ້ອນບໍ່ນີ້ແມ່ນແລ້ວ. ຄົນຢູ່ຈັງຫວັດຫຍັງພໍ່ໃຫຍ່ ໄດ້ຍິນເຂົາເວົ້າຢູ່ບໍ່? ຢູ່ຈັງຫວັດໃດ? ເອົາ ເຈົ້າຖາມເອງນີ້ ຂ້ອຍຊິໂທແຫຼະ. ອໍ ແລ້ວໃຫ້ເຈົ້າຄຸຍກັບລາວນະ ຂ້ອຍວ່າບ່າວແຫຼມາແລ້ວ ລາວຢາກເອົາອັນເບີອັນເນັດນີ້ນະ ຂ້ອຍເຮົາບໍ່ຈັກແນວອັນນັ້ນ ລາວຢາກຂໍເປັນເພື່ອນເບີເນັດ ມັນຫັກ ມັນບໍ່ ໃຫ້ພໍ່ໃຫຍ່ໂທກໍໄດ້ ດຽວເຮົາຊິຟັງນຳດອກ ດຽວເຮົາຊິຄົ້ນເບິ່ງຈັກໜ່ອຍ. ບໍ່ແລ້ວ ໃຫ້ເຈົ້າເວົ້ານຳລາວມັນສະບາຍ. ເຈົ້າຢູ່ໃສ ຢູ່ໃສ ໃຫ້ເຈົ້າຖາມ ຈັງຫວັດໃດນະ. ວານນີ້ລາວເບິດ 500 ໄດ໋. ອໍ ໂຕເບິດ 500 ບາດພຸ້ນ. 500 ບາດໄດ້ ລາວອັນເຕີມບັດໂທຄຸຍຫາກັບຂ້ອຍນີ້. ຮາໂຫຼ ອັນບ່າວແຫຼລົງມາແລ້ວ ແຕ່ອັນວິລະນັ້ນ ມາຫາຂ້ອຍນີ້ ນີ້ລາວກໍນັ່ງຢູ່ກັບຂ້ອຍນີ້ ຢາກເວົ້ານຳລາວບໍ່? ໂອ້ຍ ຢາກເວົ້ານຳລາວແລ້ວ. ຄືວ່າມີ ອັນແມ່ຕູ້ລະວ່ານີ້ເນາະ. ບໍ່ ບໍ່. ໃຜ? ລູກເຈົ້າ. ລູກລາວ. ລູກລາວ ກໍໂຕເຈົ້າເອງລະບໍ່ນີ້ນັ້ນ? ຂ້ອຍນີ້ແຫຼະ. ກໍດຽວວ່າແມ່ເຖົ້າຊັ້ນດອກ ກໍໂຕແກ່ນນັ້ນກະເບາະມັນໂລດບໍ່ຊັ້ນນີ້ນະ. ຢ່າແຫຼະ ຄືວ່າເພິ່ນມີໂທຊັ້ນນີ້ ທາງນີ້ເບິດເງິນ ເອົາເນັດໂທ. ຊາວນົກກໍມານີ້ ຢູ່ນຳຂ້ອຍນີ້ ຢູ່ນຳກັນໝູ່ເຈົ້າ ຊາວນົກແດ່ ບ່າວແຫຼແດ່ ຢູ່ນຳຂ້ອຍເດ້ນີ້ນະ. ອາດຈະເວົ້ານຳບ່າວແຫຼເດີ ເວົ້ານຳຊາວນົກກັບບ່າວແຫຼເດີ. ຈ້າ. ເອົາເບິ່ງດູ ບ່າວແຫຼ. ຮາໂຫຼ ສະບາຍດີ. ສະບາຍດີຈ້າ. ຢູ່ຈັງຫວັດຫຍັງເຈົ້າຢູ່ນະ? ຢູ່ມຸກດາຫານນີ້ແຫຼະ. ຢູ່ໃກ້ນີ້ເນາະ. ແມ່ນ. ຄືວ່າເຈົ້າມີເຟສຂອງຊາວນົກບໍ່? ລາຍ. ຈະມີລາຍບໍ່? ແລ້ວຂ້ອຍແອັດລາຍໄປຫາລາວ. ແລ້ວອັນກ່ອນລາວບໍ່ມີລາຍ ລາວກໍເລີຍຢາກໃຫ້ເຮັດໃຫ້ລາວແດ່. ເຈົ້າ ເຈົ້າ ໂອເຄຊະ ດຽວມັນຊິເບິດເງິນທາງນີ້ເດີ ແລ້ວຊິໂທທາງລາຍເດີ. ຈ້າ ຈ້າ. ທາງນີ້ມັນເບິດເງິນຫຼາຍເດ້. ເອົາ ພໍ່ໃຫຍ່. ໄດ້ບໍ່ເບີ ໄດ້ ເພິ່ນໄດ້ລາຍແລ້ວ ດຽວຊິໂທ. ແນ່ ສະບາຍຢູ່ດອກຊັ້ນ. ລາວວ່າ ອັນແມ່ລາວ ແມ່ເຖົ້າໃຫຍ່ລາວນະ ຢູ່ໃນບ້ານນາເຊັງນີ້. ຢູ່ບ້ານນາເຊັງ ຢູ່ສະຫວັນເຮົານີ້ເນາະ. ລາວວ່າ ດຽວນີ້ນະ ຂໍເພິ່ງເຈົ້າ ລາວກໍບໍ່ມີ ລາວເຖົ້າອີ່ຫຼີໄດ໋ ລາວເຖົ້າເລີຍໄດ໋ ອາຍຸ 70 ປາຍ. ແຕ່ເຈົ້າ ຄອບຄົວເຂົາມີຈັກຄົນຊະພໍ່ໃຫຍ່? ຄອບຄົວຢູ່ມຸກນັ້ນ. ຢູ່ມຸກ ຄືວ່າສີ່ຄົນ ສີ່ຫຼືຫ້າ ລູກລາວນັ້ນສອງຄົນ ລູກສາວນີ້ ແລະຜູ້ໜຶ່ງນັ້ນຄືວ່າ 4 ປີ ບໍ່ເທົ່າໃດປີ ແລ້ວລາວລະ ຄັນວ່າເອົານັ້ນ ລາວວ່າບໍ່ໄດ້ເອົາເມືອນຳໃດ ລາວວ່າລູກ ຄັນເຂົາບໍ່ອັນນັ້ນພຸ້ນ ບໍ່ຈົບຮຽນພຸ້ນ ວ່າຊັ້ນນະ. ຄັນເຮົາມີເຮົາຫຍັງ ເຮົາຢູ່ພຸ້ນກໍສົ່ງເງິນໃຫ້ເຂົາ ວ່າຊີ້ລາວວ່າ. ແມ່ເຖົ້າລາວກໍໄດ້ເວົ້າກັບເຮົາດົນນະ ມື້ລະເປັນຊົ່ວໂມງ. ລາວຢູ່ໄດ້ຕັ້ງແຕ່ເຈົ້າຍັງບໍ່ທັນໄດ້ເມທຳອິດ ໂທແລ້ວໄດ໋ນີ້. ລາວວ່າ ຄັນເຈົ້າຊິຄວາມມາພີ້ນັ້ນ ຄັນວ່າມີໃນນັ້ນ ຂໍແດ່ເດີ ລາວວ່າຈັກ 2000 ເອົາໄປໃຫ້ແມ່ໃຫຍ່ແດ່ ຢູ່ດົງນ້ຳດວນ ວ່າຊັ້ນນະ. ໃຫ້ບ່າວແຫຼພາໄປ ໄດ້ຢູ່ດອກວ່າ 2000 ນະ. ນີ້ກຳລັງໂທນີ້ ໃຫ້ພໍ່ໃຫຍ່ຄຸຍເລີຍເດ້ນີ້ຮະ ໃຫ້ພໍ່ໃຫຍ່ລົມໂລດ. ເດ້ ພໍ່ແມ່ພີ່ນ້ອງເອີຍ ໂທຫາເດ້ນີ້ຮະ. ນີ້ລາຍເພິ່ນກໍໄດ້. ຢູ່ຈັງຫວັດໃດລາວເວົ້ານະ? ຈັງຫວັດມຸກດາຫານພຸ້ນ. ນີ້ຢູ່ໃກ້ໆນີ້ນະ ລາວເວົ້ານະ. ລາວວ່າຄັນຂ້າມໄປນັ້ນ ໄປຮອດອັນວິດຂົວແລ້ວໂທໂລດ ລາວວ່າ. ໂທຫາຂ້ອຍ ແລ້ວຂ້ອຍຊິໄປຮັບເອົາ ລາວວ່າຊີ້ໃດ. ຊິມານອນກໍແຈ້ງໄວ້ ລາວວ່າ ຄັນຊິມາເມືອກໍແຈ້ງໄວ້ ລາວວ່າຊີ້ນະ. ບໍ່ ອັນນັ້ນບໍ່ເປັນຫຍັງດອກ ຂ້ອຍຮັບເອົາໂລດດອກ ລາວວ່າຊີ້ດອກ ລາວວ່າຄັນມາຫາຮອດຂ້ອຍນະ ຊິເປັນໃດກໍຕາມ ລາວວ່າ. ນັ້ນໆ ເນາະ ເນາະ. ລາວເວົ້າຄັກຢູ່ດອກ ຕາມຂ້ອຍໂທວ່າ ໂອ້ຍ ເຫິງລະ ຄົງ 500 ບາດເນາະ ລາວເອົາເງິນເຂົ້າໂທລະສັບລາວ ຈົນເມື່ອຍພຸ້ນແຫຼະ. ຄັນເຈົ້າຢາກອັນນັ້ນນະ ໄປຫາຊາວນົກກັບເບົາແຫຼເດີ ລາວວ່າ ນີ້ຂ້ອຍມີ ລາວວ່າ ອັນນັ້ນມີຢູ່ນະ. ເພິ່ນນັ້ນແຫຼະ ລາວວ່າ ຄັນເຈົ້າຢາກມາແລ້ວ ບໍ່ໃຫ້ມາຫຼາຍໄດ໋ ລາວວ່າ ມາສອງຄົນ ແຕ່ເຈົ້າຫັ້ນກັບເບົາແຫຼລະມາໂລດ ລາວວ່າ ຂ້ອຍຮັບ ເພາະວ່າຂ້ອຍບໍ່ມີເຂົ້າກິນ ລາວວ່າ ມາກໍຕ້ອນຮັບໝູ່ເຈົ້າ ຢ້ານບໍ່ມີເຂົ້າຕ້ອນຮັບໝູ່ເຈົ້າ ລາວວ່າ ບໍ່ແມ່ນຫຍັງດອກ. ຂ້ອຍມັນທຸກຍາກ ລາວວ່າ. ນັ້ນເນາະ ເພິ່ນເວົ້າເນາະ. ມັນຄັນ ຂ້ອຍນັ້ນເຫັນແລ້ວ ເຫັນເຈົ້າຊີ້ນະ ທັງແມ່ເຖົ້ານັ້ນ ແມ່ ເຖົ້າ ເຫັນໃນຄລິບໃນລາຍນີ້ບໍ່ພໍ່ໃຫຍ່? ຮະ? ເຫັນໃນຄລິບໃນຫຍັງນີ້ບໍ່? ເຫັນໃນຄລິບນີ້ແຫຼະ ແປວ່າເຈົ້າມາຖ່າຍເທື່ອໃດລະ ລາວເຫັນໂລດ ເຫັນຂ້ອຍນະ. ໂອ້ ລາວເບິ່ງຄລິບເຈົ້ານະ. ນັ້ນນະ ເຈົ້າຄວາມມານະ ໂອ້ຍ ຄົນໃນໝູ່ນີ້ ຢ່າງໜ້ອຍຄົນລະຊິບໍ່ຮູ້ກັບເຈົ້າ ລາວວ່າຊັ້ນນະ ອັນນັ້ນນະ ແມ່ເຖົ້ານະ. ແມ່ລາວເປັນຄົນຈ່ອຍ. ລາວຮູ້ໄດ໋ ລາວວ່າ ອັນຜູ້ອັນລູກສາວຂ້ອຍນີ້ຊ່ຳກັນກັບເມຍເຈົ້າຢູ່ອັນບ້ານປຸງປໍນັ້ນ ຊ່ຳກັນລາວວ່າ. ໂອ້ ຕາມສູງຊ່ຳກັນ ລາວເຫັນຄັກແນ່ແຫຼະ ຂ້ອຍໄປໃສລາວຮູ້ຈັກເບິດ. ລາວເອົາເມຍຢູ່ຫັ້ນຢູ່ນີ້ ລາວຮູ້ ບ້ານປຸງປໍເດ້ ຊາວທອງນີ້ເດ້. ເຈົ້າມາເປັນປີແລ້ວ. ຮະ? ລາວສົນໃຈເຈົ້າມາເປັນປີແລ້ວ. ຊິໄດ້ໂອກາດທັກມາ ຫາ. ຄັນເຈົ້າ ມັກພໍ່ໃຫຍ່ເປັນປີແລ້ວບໍ່ນີ້ຮະ? ອໍ ຄັນເຈົ້າບໍ່ຕີນັ້ນ ບໍ່ຍາກ ລາວວ່າ ມາກະວ່າກັນໃດໆ ແລ້ວກະໄຫວ້ຂໍກັນ ແລ້ວກະເອົາເມືອ ລາວວ່າ. ຍາກຢູ່ເນາະພໍ່ໃຫຍ່. ບໍ່ໄດ້ເຮັດໃຫຍ່ເຮັດໂຕຫຍັງດອກ ລາວວ່າ. ກະແນມວ່າ ອັນນັ້ນຂ້ອຍເຫັນແລ້ວຖານະເຈົ້ານັ້ນ ລາວຖາມຮອດໜອງປາ ປາຍັງຢູ່ບໍ່ ລາວວ່າ. ລາວເບິ່ງເບິດນະ. ງົວນັ້ນກະເຫັນເບິດ ງົວຂ້ອຍນະ ລາວເຫັນແມ່ເຖົ້ານະ. ຂ້ອຍເບິ່ງແລ້ວ ລາວວ່າ ງົວເຈົ້າ ເຫັນເຮືອນເຈົ້າສອງຫຼັງ ເຮືອນຕ່ຳເຮືອນສູງ ຂ້ອຍເບິ່ງເບິດ ລາວວ່າ. ພວກອັນໄປລົງນັ້ນ ຄລິບນັ້ນ ຂອງເຂົາ ອັນນັ້ນ ເດີ່ນບ້ານ ສະຖານທີ່ນາຫຍັງເຈົ້າ ຂ້ອຍເບິ່ງເບິດເລີຍນະ ລາວວ່າ. ແຕ່ວ່າເບິ່ງເບິດແລ້ວ ຂ້ອຍຢາກ ເຈົ້າ ອັນນັ້ນແຫຼະ ຂ້ອຍຢາກໂທທາງອັນນີໂລໂອນີ້ ລາວວ່າ. ໂອ້ ຢາກສົ່ງລູກຂ້ອຍນີ້ໄປໃຫ້ເຈົ້າເບິ່ງ ແລ້ວເຈົ້າມັກແລ້ວບໍ່ໂອເຄໂລດ ລາວວ່າຊັ້ນນະ. ໂອ້ ແນວນັ້ນເນາະ ພໍ່ໃຫຍ່ເນາະ. ຂ້ອຍວ່າບໍ່ມີບັນຫາດອກ ເລື່ອງອັນນີ້ ຂ້ອຍບໍ່ມັກ ຢ້ານວ່າລາວເຫັນໜ້າເຫັນຕາແລ້ວບັດບໍ່ມັກກໍມີໄດ້ ລາວວ່າ. ບໍ່ວ່າ ຂ້ອຍບໍ່ຕິດອກ. ວ່າຊີ້ນະ ຕົວເອງກໍເລີຍ ລາວວ່າ ຂ້ອຍຖ້າບ່າວແຫຼມາກ່ອນເດີວ່າ. ລາວວ່າ ບ່າວແຫຼມາແລ້ວໃຫ້ຊວນສູ່ບ່າວແຫຼມາ. ເຂົາໄປຮອດຝັ່ງຂອງທາງພຸ້ນແລ້ວ ເພິ່ນຊິມີລົດມາຮັບເອົາບໍ່ພໍ່ໃຫຍ່? ລາວຊິເອົາລົດມາຮັບເອົາເຮົາ. ຄັນຮອດ ປກສ ແລ້ວບອກເພິ່ນ. ແລ້ວເພິ່ນນັ້ນມີຄົນມາຮັບເອົາ. ເພາະວ່າແມ່ລາວເຖົ້າແລ້ວ ແລະຜູ້ສາວນັ້ນຢູ່ກຽມເຄື່ອງຖ້າຢູ່ເຮືອນ. ກຽມເຄື່ອງຖ້າ. ໂອ້ ກຽມເຄື່ອງໄວ້ໄດ້ຊິມາພີ້ບໍ? ບໍ່ ເຮັດຢູ່ເຮັດກິນ. ໂອ້. ລາວເຮົາໄປອີ່ຫຼີໄດ໋ປະຕູ. ຮະ? ລາວນະເຮົາຈະໄປອີ່ຫຼີນີ້ນະ. ອັນນັ້ນແຫຼະຈັ່ງວ່າ ແມ່ກໍໄດ້ເວົ້າກັບເຮົາຮຽບຮ້ອຍແລ້ວ. ຈັ່ງວ່າເຮົາໄປນີ້ມັນຊິ ຄ່າລົດຄ່າເຮືອນີ້ຈັກວ່າມັນຊິຫຼາຍປານໃດ. ແຕ່ນີ້ໄປຫາມຸກນັ້ນນະ ແຕ່ສະຫວັນໄປນີ້ ບັດຂາວນີ້ເຮົາຊິມີຫຍັງ ບັດສຳມະໂນຄົວບໍ ມີຫຍັງແດ່? ມີແຕ່ອັນດຽວຫັ້ນແຫຼະ ສຳມະໂນ ແລ້ວກໍແລ້ວ ແລ້ວກໍໄປເຊັນຢູ່ໃນນັ້ນ 300 ໜຶ່ງປະຕູ. 300 ອັນຄ່າລົດໃດ ບັດຂາວ ເຮັດບັດ ເຂົາຈ້ຳຜ່ານແດນເດ້. 300 300-400 ບາດພຸ້ນແຫຼະ. ໄຄຢູ່ດອກ ຊັ້ນບໍ່ຫຼາຍປານໃດ. ແຕ່ວ່າຟັງເບິ່ງ ຊິໄປຫັ້ນແຫຼະ ໄປກັບບ່າວແຫຼ ໄປກະສົມມຸດວ່າ ກໍຮັບໃຊ່ໄໝ? ເຮົາໄປແຕ່ເຊົ້າເນາະ ກະ 2-3 ໂມງເຮົາກໍມາແມ່ນບໍ່? ບໍ່ນອນດອກ ນອນນັ້ນ. ຮັລໂຫຼ. ໄປກໍຕ້ອງແຕ່ເຊົ້າແລ້ວ ຄັນໄປກໍນະ. ເຊົ້າແລ້ວ ໄປແຕ່ເຊົ້າກໍເວົ້າກັນແລ້ວ ໄປກັນເນາະ ພໍ່ໃຫຍ່ເນາະ. ຕົກລົງກັນໄດ້ບາດນີ້ໄດ໋ ໄປຕົກລົງກັນວ່າ ເອົາມາສັນຍາກັນລະ ມື້ໃດມື້ໃດແຫຼະໃຫ້ໄປເອົາບໍ່ ເຮັດແບບໃດ. ມັນຄ່າແຕ່ງຄ່າອັນນັ້ນມັນເທົ່າໃດແທ້ໆນັ້ນນາ. ແລະຢາກຮູ້ຈັກ ແລ້ວເຮົາກໍກະກຽມເງິນຄຳຄຳແກ້ວໄປ ແລ້ວກໍ ໂຢ ບໍ່ແມ່ນວ່າຊິຈະໄປງານໄປເສບຢູ່ໃນຫັ້ນໃດ. ເອົາ ພໍ່ໃຫຍ່ຊິຕຽມເງິນຄຳໄປເອົາເລີຍບໍ່ນີ້? ໂຢ ແລະ ກໍມັນເປັນຕາເອົາກໍເອົາມາໂລດແລ້ວ. ໂອ້ ຊິເອົາມ້ຽນໃຫ້ຫຍັງ? ແຕ່ເກົ່າຄືເທົ່າໃດ? ເອົາເງິນກໍຖອນອອກມາພໍແຮງແຫຼະ. ຊິໄປຄາຫຍັງ? ເງິນຢູ່ໃນຖົງ. ເອົາສາວໃຕ້ບໍ່ໄດ້ກໍເອົາສາວໄທເນາະພໍ່ໃຫຍ່ເນາະ. ສາວໃຕ້ນີ້ກໍມີຢູ່ດຽວນີ້ນັ້ນ. ໂອ້ ຫາກແຕ່ຂ້ອຍຍັງບໍ່ໝັ້ນໃຈຢູ່ນີ້ ຄືກັນກັບຜູ້ທີ່ເວົ້າຜ່ານມານັ້ນແຫຼະ. ນີ້ມັນບລັອກອອກແລ້ວນີ້ ອັນຜູ້ນີ້ນັ້ນບໍ່ເຫັນແລ້ວນີ້ ແຕ່ເກົ່າຢູ່ໃນນີ້ນີ້. ບໍ່ເຫັນແລ້ວກໍຢ່າຊະພໍ່ໃຫຍ່. ບລັອກອອກແລ້ວ. ຢູ່ໃນພໍ່ໃຫຍ່ນະ. ສະບາຍດີ. ສະບາຍ. ສັນຍານຢາກຄ້າງບໍ່ຈັກ. ມັນສັນຍານບໍ່ຢາກອັນນັ້ນດີ. ເອົາ ຂ້ອຍຄືບໍ່ເຫັນເຈົ້າ. ສັນຍານມັນຢາກຄ້າງ ສັນຍານມັນມີເນາະ. ສັນຍານຄ້າງເດີນີ້ເດີ. ເຫັນແລ້ວບໍ່? ເຫັນແລ້ວບໍ່? ສະບາຍດີ ໄດ້ຍິນຢູ່ບໍ່? ໄດ້ຍິນຢູ່. ຂອງເຈົ້າ ສັນຍານເຈົ້ານະ ແນ່ນອນ ການເຊື່ອມຕໍ່ນະ. ຕິດກ້ອງ ມັນຄືເປັນອັນນີ້ເນາະ. ໂທລະສັບເຈົ້າບໍ່ຈັກ. ໂອ້ ທາງຫຼ້າບໍ່ດັງເນາະ. ທາງຜູ້ສາວຜູ້ໃດພໍ່ໃຫຍ່? ຫື? ສັນຍານທາງຜູ້ສາວບໍ່ຢາກແຮງບໍ່ຈັກ. ມັນກະຊິພຸ້ນແຫຼະ ມັນຈັ່ງບໍ່ຢາກຂຶ້ນ. ໂອ້ ທາງ ເດ້ ລາວຢູ່ບ້ານນຳຜູ້ກ່ອນແຮງໄດ໋ ລາວຈັ່ງໂທມາອີກໄດ໋. ມັນເປັນນຳໂທລະສັບຂີ້ກາກແກບໍ່ຈັກ. ຮັລໂຫຼ ຂໍເປັນນຳໂທລະສັບເຈົ້າ. ຮັລໂຫຼ ໂອ້ຍ ສັນຍານຢູ່ນັ້ນນະ. ບາງເທື່ອກໍສັນຍານບໍ່ແຮງ ເທື່ອສັນຍານບໍ່ແຮງກໍບໍ່ໄດ້ຄືກັນເດ້. ເພິ່ນນັ້ນຢາກເຫັນໜ້າທຸກຄົນ. ເອົ້າ ເປີດກ້ອງຂ້າງໃນ. ບໍ່ໄດ້ເຫັນຊະບໍ່ແຕ່ລະເທື່ອນະ. ບໍ່ ໂທເຊັງເອົາ ຄືໂທເຊັງຄືເບີຕັ້ງໂຕທຸກຄົນ. ສັນຍານຂາດເນາະ ຂາດໆຫາຍໆ. ຜູ້ສາວກໍສັນຍານເຮົາບໍ່ດີພໍ່ໃຫຍ່ ຈັ່ງໃດນີ້. ຈັກໂມງແລ້ວນີ້ ເບິ່ງດູ. ແມ່ນແຫຼະ ຂອງ 2 ໂມງ. ເຮົາໂທມືຖືນີ້ໄປກໍຢາກເວົ້າຂາດໆເຂີນໆນະ. ຈັກແມ່ນສັນຍານເຮົາຫຼືສັນຍານເຂົາເນາະພໍ່ໃຫຍ່ເນາະ. ທາງເຂົາໃດ໋ ບໍ່ແມ່ນດອກທາງເຮົາ. ທາງເຂົາພຸ້ນ. ວ່າໄທແທ້ໆ ແຖວມຸກນີ້ກໍສັນຍານບໍ່ຢາກແຮງເນາະ. ບໍ່ໄດ້ ເຮົາຢູ່ແຖວນອກ. ຢູ່ແຖວນອກອີກພຸ້ນວະ. ແມ່ນ. ໂອ້ ຄົນອ້ວນລາວອະ ລາວນະ. ຂ້ອຍສ່ຳກັນແລ້ວກັບເມຍເຈົ້າຢູ່ອັນບ້ານນະ ປໍນັ້ນລາວວ່າໃດ໋. ສາວນັ້ນ ຂ້ອຍເຫັນແລ້ວລາວເມຍເຈົ້າຄົນນັ້ນ. ລອງອັນໂທລອງເບິ່ງ ແລ້ວກໍຖາມຊື່ເຟສລາວ ແລ້ວກໍກິນເຂົ້າບັດນີ້. ອັນນັ້ນແຫຼະ ຂ້ອຍຢາກໄດ້ຊື່ເຟສລາວນັ້ນແຫຼະ. ມີແຕ່ໃຫ້ລາວແຄປແລ້ວສົ່ງມາທາງລາຍເຈົ້ານະ. ຈັ່ງວ່າແຫຼະ. ໂອ້ ເຟສ ລະ ລາວບໍ່ເປັນສົ່ງ ຂ້ອຍບອກແລ້ວວານນີ້ກໍດີ. ຈັ່ງວ່າຢາກໃຫ້ເຈົ້າມານັ້ນ ຢາກໃຫ້ລາວສົ່ງມາແຫຼະ ຢາກໃຫ້ເຈົ້າຮັບ. ແຄປອັນນັ້ນລາວ ລາວສົ່ງມາທາງລາຍເຈົ້ານີ້. ຈັ່ງຊິໄດ້ໄດ້ແຫຼະ. ຄຳບອກທາງໂທລະສັບນະ ໂອ້ຍ ເຮົາພິມບໍ່ຖືກດອກ. ບໍ່ຄືເຮົາເຫັນຮູບເຫັນຮອຍແລ້ວ ເຮົາມາເບິ່ງ ເຮົາມາເອົາເຫັນ. ຂ້ອຍບອກແລ້ວວານນີ້ ບອກອັນນັ້ນລາວ. ງ່າຍກໍໄດ້ ງ່າຍກໍ ໄດ້. ລາວວ່າ ລາວນຸ່ງສິ້ນ ອັນນຸ່ງອັນເສື້ອ ຈັກສີຫຍັງກໍລາວວ່ານະ. ລາວບອກຮອດເສື້ອຮອດຫຍັງນະ ເຮົາຄົ້ນຫາບໍ່ເຫັນ. ໂອ້ ຢູ່ນີ້ນະ ບໍ່ໄດ້ດອກ ຄັນສາວນົກບໍ່ເຮັດໃຫ້ ຂ້ອຍກໍບໍ່ໄດ້ຮູ້ຄືກັນແຫຼະ. ສາວນົກກັບເຈົ້າເຮັດໃຫ້ແລ້ວ ຈັ່ງຊິໄດ້ເວົ້າກັບລາວນີ້. ຂ້ອຍກໍ ຄັນສົມມຸດວ່າເຮົາຊິໄປກໍໃຫ້ໄດ້ເວົ້າ. ເນັດທາງເຮົາບໍ່ໃຫຍ່ນີ້. ຮະ? ເນັດທາງເຮົາຂຶ້ນຕົວອີນີ້. ບໍ່? ທາງເຮົາບໍ່? ເນັດທາງເຮົາເດີນີ້ເດີ. ເນັດທາງເຮົາບໍ່ແຮງເດ້ນີ້ເດ້. ໃຫ້ລາວແຄປຮູບເຟສລາວມານະ. ໃສ ລາວແຄປຮູບເຟສຮູບຫຍັງມານະ? ແມ່ນເຟສ ຊື່ເຟສ. ໂອ້ ຊື່ເຟສບໍ່ນີ້? ລາວຮູບໂຕນີ້ບໍ່ຂຶ້ນເລີຍຫະ? ແມ່ນ ບໍ່ຂຶ້ນເລີຍ. ໂອ້ ຊື່ປັນປັນໄດ໋ພໍ່ໃຫຍ່ເອີຍ. ຊື່ສາວປັນບໍ່ ຫຼືສາວພັນເວີຍ? ເນາະ ສາວປັນບໍ່ ສາວຫຍັງ? ນີ້ຜູ້ສາວແຊັດມາເວີຍພີ່ນ້ອງເອີຍ. ພໍ່ໃຫຍ່ຊິເອົາອີ່ຫຼີແລ້ວຜູ້ນີ້ນະ ຊິໄດ້ເມຍອີ່ຫຼີແລ້ວ. ຄົນຢູ່ຝັ່ງໄທພໍ່ແມ່ພີ່ນ້ອງເອີຍ ມຸກດາຫານເດີ. ຄົນລາວຄືກັນນີ້ແຫຼະ. ຄົນລາວ ພໍ່ແມ່ລາວກໍຢູ່ສະຫວັນນີ້. ຫັ້ນ ເຫັນບໍ່? ຢູ່ດົງນ້ຳດວນນີ້. ແມ່ເຖົ້າໃຫຍ່ນີ້ຢູ່ດົງນ້ຳດວນ. ເອີຍ ລາວວ່າຄັນຊິຄວາມມາພີ້ນັ້ນ ຄັນວ່າມີແນ່ນະ ຂໍແດ່ເດີ ລາວວ່າຈັກ 2000. ເອົາໄປໃຫ້ແມ່ໃຫຍ່ນັ້ນຢູ່ດົງນ້ຳດວນຫັ້ນນະ. ເອີ ເພິ່ນຊິມາພີ້ບໍ? ເອີ ຄັນວ່າຂ້ອຍຊິຄວາມໄປຫາລາວຢູ່ພຸ້ນຫັ້ນນະ ຢາກໄດ້ເງິນນະໃຫ້ແມ່ໃຫຍ່ນັ້ນ. ເອີ ຂ້ອຍຈັ່ງວ່າໃຫ້ລາວຄວາມມາ ບໍ່ໄດ້ບໍ ເຈົ້າຄວາມມາຫາແມ່ໃຫຍ່ຢູ່ນີ້ ບໍ່ມີເງິນໄປລາວວ່າ. ບໍ່ວ່າເງິນນຳສຽງ ບໍ່ໄດ້ເຮັດຫຍັງລາວວ່າ ບໍ່ໄດ້ເຮັດວຽກເຮັດງານຫຍັງລາວວ່າ ຊິເອົາມາແຕ່ໃສເງິນລາວວ່າ. ແລ້ວພໍ່ໃຫຍ່ ໃຊ້ໂທລະສັບພໍ່ໃຫຍ່ມາລອງເບິ່ງດູ ຂອງເຮົາມັນບໍ່ມີອິນເຕີເນັດ ເຫັນບໍ່ນະ? ໝູນຢູ່ຕິວໆຢູ່. ລອງເບິ່ງດູ ດູຂອງພໍ່ໃຫຍ່ ໄຟກໍບໍ່ມາຊ່ຳມື້ນີ້ນະ ບໍ່ໄດ້ມາ. ເອີ ໄຟດັບ ໄຟດັບສະເພາະແລ້ວ ສັນຍານຍັງບໍ່ໄດ້. ໄຟດັບ ສັນຍານລັກເປີດຄືກັນ. ເອົາ ຕອນເຊົ້າຍັງຢູ່ ມັນດັບຫວ່າງຂ້ອຍມາແຕ່ພຸ້ນ ຂ້ອຍເປີດ ຂ້ອຍຢາກຊາກແບັດແລ້ວບໍ່ເຫັນ ບໍ່ມີ ບໍ່ໄດ້. ເອີ ໃຜຈະຂຽນເຂົ້ານີ້ພໍ່ໃຫຍ່? ຈັກແລ້ວ ຂຽນແນວໃດນະ? ບໍ່ແມ່ນບ່າວໜອມຂຽນວານນີ້ບໍ່ຈັກ? ເອີ ສົງໄສຢູ່ ຢ້ານແມ່ນແຫຼະ ບ່າວໜອມ ຂຽນບໍ່ຖືກຈັກ. ໃຫ້ບ່າວໜອມມັນ ອັນນັ້ນ ລາວກໍບໍ່ຈັກແນວເຮັດ ບ່າວໜອມມາວານນີ້. ຈັກຮູບແບບໃດເນາະ ບາດນີ້ເນາະ. ສຸດແລ້ວແຫຼະ ເຈົ້າບໍ່ຈັກແລ້ວ ຂ້ອຍກໍແຮງແຕກ ແຮງແຕກແລ້ວຂ້ອຍນະ ບໍ່ຈັກຫຍັງຈັກດີໂລດແລ້ວ. ແຕ່ເກົ່າກໍຍັງໄດ້ສັນຍານ ໄຟຟ້າດັບມື້ນີ້ນະ. ນີ້ເດ້ ຮູບອັນນີ້ໄດ້ນີ້. ນີ້ ເອີ ນີ້ຮູບນີ້. ເຈົ້າກັບຊາວໜູເຮັດບໍ່ໄດ້ແລ້ວ ແຮງໄກແລ້ວຂ້ອຍນະ ຂ້ອຍແຮງບໍ່ເປັນຫຍັງແລ້ວ ຂ້ອຍບໍ່ຈັກແນວຮັບ. ມັນສັນຍານບໍ່ແຮງ ມັນບໍ່ເຫັນ. ໄຟຟ້າດັບເດ້ ຄັນວ່າໄຟຟ້າໄມ່ດັບເຮົາກໍໂທໄດ້ ປົກກະຕິຈະຍັງໂທໄດ້. ບໍ່ເຫັນພໍ່ແມ່ພີ່ນ້ອງເອີຍ ນີ້ເລື່ອນຫາຢູ່ ບໍ່ເຫັນສາວປັນ. ຫາເບິ່ງດູ. ເຫັນຫັ້ນບໍ່ແມ່ນລາວເດ້ ຜູ້ອື່ນ ເຟສລາວລະຫວາ? ໂອ້ ເຫັນແລ້ວ ເຫັນແລ້ວນີ້. ເອີ ແນ່ ເຫັນແລ້ວ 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 ພໍ່ແມ່ພີ່ນ້ອງເອີຍ ເຫັນແລ້ວນີ້ ນີ້ ເຫັນແລ້ວນີ້ ເຫັນແລ້ວນີ້ ຮູບ ຄໍເສື້ອສີຂາວນີ້ ເຫັນແລ້ວ. ເອີ ແມ່ນແຫຼະ ລາວເວົ້າຢູ່ນະ ອັນແຂນດຳບໍ ຫຼືຫຍັງ ລາວເວົ້າວານນີ້. ຂໍເປັນເພື່ອນໄດ້ນີ້ ພໍ່ແມ່ພີ່ນ້ອງເອີຍ. ເສັດບາດນີ້ເນາະ ບາດນີ້ ເອີ ຍົກໂປ້ໄປໃສ່ເດ້ເນາະ ພໍ່ໃຫຍ່ເນາະ. ປັບ ນີ້ ຫັ້ນ ເອົ້າ ພໍ່ໃຫຍ່ນີ້ ຮຽບຮ້ອຍ ບາດນີ້ ຮຽບຮ້ອຍ ເພີ່ມເປັນເພື່ອນແລ້ວ. ມີຖ່າຍລາວຮັບນີ້ ຜູ້ນີ້ແຫຼະນີ້ ເຫັນບໍ່? ເອີ ເອີ ຜູ້ນັ້ນລະ ຜູ້ນັ້ນລະ ເອີ. ອັນສອງຮູບເນາະລະ. ແມ່ນແຫຼະ ອັນນີ້ແຫຼະ ບ່າວໜອມວ່າບໍ່ຈັກໂຕອັງກິດວານນີ້ນະ. ເຫັນແລ້ວ ເລື່ອນເຫັນແລ້ວ ສັນຍານແຮງແລ້ວ ໄດ້ແລ້ວນະ ຂໍແຕ່ສັນຍານນະນີ້. ໂທເບິ່ງກ່ອນ ນີ້ຕິດເລີຍໄດ໋. ຫັ້ນ ອັນເດ້. ຈັກຊິແມ່ນ ໃສ່ປິ່ນບໍ່ພໍ່ໃຫຍ່? ອາໂລ. ຈ້າ. ເຫັນບໍ່ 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 ພາບຂ້ອຍເຫັນບໍ່? ຂ້ອຍກົດຮັບແລ້ວຈ້າ. ຮະ? ອາໂລ. ມັນບໍ່ຢາກມີສັນຍານນີ້. ເອີ. ໄດ້ຍິນຢູ່ບໍ່? ຍັງຍິນຢູ່ ມັນຫາກມັນບໍ່ຢາກມີສັນຍານ. ໄຟຟ້າດັບທາງພີ້. ເອີ ເນັດ ເນັດຂ້ອຍ ເນັດມັນຊ້າ. ເຫັນແລ້ວ ອັນ ເປີດອັນນັ້ນໃຫ້ເບິ່ງແດ່ ເປີດພາບໃຫ້ເບິ່ງແດ່ ເປີດກ້ອງນັ້ນ. ໂທ ຫຼໍ່ອີ່ຫຼີເນາະ. ຫຼໍ່ຫຼາຍ. ຈະແມ່ນຫຼໍ່ຄັກ. ຈະແມ່ນຫຼໍ່ຄັກລາວວ່າ. ເຈົ້າໄດ້ເຫັນບໍ່ ຂ້ອຍນີ້ເຫັນບໍ່ນີ້? ຫັ້ນ ຂ້ອຍແຮງຫຼໍ່ແລ້ວ. ບໍ່ ຂ້ອຍບໍ່ເຫັນເຈົ້າ. ຮະ? ເປັນຫຍັງຍັງບໍ່ເຫັນນີ້? ເຫັນແລ້ວຫວານີ້? ເຫັນບໍ່? ມັນມືດ. ມັນມືດ ມັນ ຝົນຊິຕົກ ຝົນຊິຕົກກໍມັນກໍມືດນັ້ນແຫຼະ. ຈັງຫວັດນະ ຈັງຫວັດຫຍັງກໍພໍ່ໃຫຍ່? ເຈົ້ານັ້ນຢູ່ຈັງຫວັດໃດ? ຄົນເບົາແຫຼຖາມວ່າຢູ່ຈັງຫວັດໃດ? ຢູ່ມຸກດາຫານ. ຈັງຫວັດ ຈັງຫວັດມຸກດາຫານ. ຕຳບົນ ຕຳບົນອະໄລ? ຕຳບົນອະໄລລະ ຕຳບົນອະໄລ? ອັນ ຂ້ອຍຢູ່ຕາດແຄນ ຮູ້ຈັກຢູ່ບໍ່? ຮະ? ຕາດແຄນ ຢູ່ຕາດແຄນ ຮູ້ຈັກບໍ່? ບໍ່ແລ້ວ ບໍ່ໄດ້ຮູ້ແລ້ວ. ຕາດແຄນບໍ່? ເຈົ້ານັ້ນຊິຮູ້ຈັກຢູ່ເຊໂນ ຂ້ອຍຢູ່ເຊໂນ. ຮະ? ເບົາແຫຼນະ ລາວຮູ້ຈັກຢູ່ບໍ່? ຫັ້ນເດ້ ເບົາແຫຼຫັ້ນ ເຫັນບໍ່ຫັ້ນ? ຫັ້ນ ເຫັນບໍ່ ເບົາແຫຼກັບຊາວໜຸ່ມ ຍັງບໍ່ຮູ້ຄືກັນນັ້ນແຫຼະ ຍັງບໍ່ຮູ້ຄືກັນ. ເບົາແຫຼກັບຊາວໜຸ່ມມາຫຼິ້ນນຳຂ້ອຍນີ້ ໄປອັນທາງໂຄລາດເດ້ ເສັ້ນທາງດຽວ. ເຈົ້າຄືຄົນລາວ ບໍ່ແມ່ນຄົນລາວບໍ່? ຂ້ອຍຄົນໄທ. ບໍ່ແມ່ນດອກ ເຈົ້າຄົນລາວ ຂ້ອຍເບິ່ງນີ້ຄືຄົນລາວ. ຂ້ອຍເກີດຢູ່ໄທ. ເກີດນະ ເກີດ ເປັນຄົນລາວ. ພໍ່ແມ່ອ້າຍນ້ອງເຈົ້າເປັນຄົນລາວບໍ່? ພີ່ນ້ອງຂ້ອຍນະເປັນຄົນໄທຈ້າ. ໄທເບິດຈ້າ. ຄືວ່າແມ່ເຖົ້າໃຫຍ່ ຄືວ່າຢູ່ສະຫວັນ ຢູ່ນາເຊງຫວາ? ແມ່ນ ແມ່ຂອງແມ່ຂ້ອຍຢູ່ສະຫວັນຫັ້ນແຫຼະ. ນະ ແມ່ຂອງແມ່ ເຮົາມັນກໍເຊື້ອຊາດລາວແລ້ວ ແມ່ຂອງອັນຢູ່ນາເຊງນີ້. ແມ່ຂອງແມ່ ແມ່ນ ມັນກໍລາວຄັກປານຫຍັງແລ້ວ ຢູ່ນາເຊງນີ້. ແຕ່ຂ້ອຍບໍ່ໄດ້ທ່ຽວໄປດອກ ຂ້ອຍໄປຕັ້ງແຕ່ຂ້ອຍນ້ອຍໆແລ້ວ ດຽວນີ້ຂ້ອຍບໍ່ໄດ້ເຄີຍໄປ ຂ້ອຍບໍ່ຈັກ. ກະຊິມາຢູ່ນຳໄດ້ບໍ່? ມາຢູ່ນຳຂ້ອຍພີ້ນະ. ຂ້ອຍຢາກຖາມຄວາມຈິງໆໄດ້ນີ້ໃດ໋. ຮະ? ກໍເວົ້າກໍຄຸຍກັນຊະກ່ອນເນາະ ອັນນີ້ວ່າດຽວນີ້ ດຽວນີ້ມາຢູ່ນຳກັນລະ. ໂຢ ຄຸຍໄປເຫິງຫຼາຍ ເຫັນບໍ່? ຂ້ອຍຄຸຍກັນກັບອັນສາວຢູ່ອັນເມືອງໂຂງນັ້ນ ຄຸຍໄປຄຸຍມາ ຢ່າແລະ ແມ່ບໍ່ເຫັນຮຸ່ງ ແມ່ຕາບອດ. ອັນນີ້ຄືກັນແຫຼະນີ້ ຄຸຍໄປເຫິງໆໄປແລ້ວ ເຈົ້າກໍເວົ້າມີແນວອອກຂອງເວົ້າໄດ້ເນາະ. ອ້າວ ບໍ່ຄຸຍກັນຊິໄປຮູ້ຈັກນິໄສໃຈຄໍກັນຊະບໍ່? ກະວ່າຊິຈັກປີຈັກເດືອນ ຈັ່ງຊິເຂົ້າກັນໄດ້ຄັກນີ້? ຈັກອາທິດໜຶ່ງ. ຫວ່າງອາທິດໜຶ່ງຮູ້ຈັກເນາະ. ບໍ່ເປັນຫຍັງ. ບໍ່ໄດ້ບໍ່? ຮະ? ເຈົ້າຖ້າຂ້ອຍບໍ່ໄດ້ຊະບໍ່ ອາທິດໜຶ່ງນີ້? ກໍໄດ້ນັ້ນແຫຼະ ຄັນເຈົ້າບໍ່ຕົວະຂ້ອຍ. ຕົວະຂ້ອຍຖ້າອາທິດໜຶ່ງແລ້ວ ບັດວ່າບໍ່ເອົາແລ້ວວ່າ. ຂ້ອຍກໍບໍ່ຢາກຖ້າທັງໝົດແລ້ວ ຖ້າຄົນບໍ່ເອົາ. ເວົ້າກັນຊັ້ນເນາະ ບໍ່ແມ່ນຫາກເຫັນກັນມື້ນີ້ກໍຊິວ່າປຸບປັບເມືອຢູ່ແລ້ວ. ໂຢ ຄົນໃຈຮ້ອນເດ້ເນາະພໍ່ໃຫຍ່. ມັນໃຈຮ້ອນໄດ໋ຂ້ອຍ. ໄວລຸ້ນເນາະ ຂອງວ່າຄົນຢູ່ຜູ້ດຽວມັນກໍໃຈຮ້ອນແດ່ແຫຼະວ່າ. ຄັນເຈົ້າມາໜຶ່ງ ເຫັນບໍ່? ຄັນເຈົ້າມານອນຢູ່ພີ້ນັ້ນ ໜຶ້ງເຂົ້າໃຫ້ຂ້ອຍກິນ ມື້ເຊົ້າມື້ແລງນີ້ ປີໜຶ່ງກໍໄດ້. ຊິມາບໍ່ ມາໜຶ້ງເຂົ້າໃຫ້ຂ້ອຍກິນຢູ່ໃນເຮືອນນີ້ ປີໜຶ່ງຂ້ອຍຊິຖ້າເຈົ້າ. ອໍ ໂຕ ອັນນີ້ບັດໜຶ້ງເຂົ້າ ບັດຂ້ອຍໜຶ້ງເອົາເອງຂ້ອຍ ນ້ຳຕັກເອງຂ້ອຍ ເຮັດກິນກໍເຮັດກິນເອງ ໜຶ້ງເຂົ້າກໍໜຶ້ງເຂົ້າເອງ ຜູກງົວຜູກຄວາຍຂ້ອຍເອງ. ຄັນເຈົ້າມາຢູ່ນຳຂ້ອຍນີ້ ຜູກງົວກໍເຈົ້າຜູກ ເຮັດກິນກໍເຈົ້າເຮັດ. ລາວເວົ້າໄດ້ ລາວເວົ້າ ຮະ ລາວເວົ້າກັບເຈົ້າຢູ່. ມາບໍ່ ມາຢູ່ນຳຂ້ອຍ ປີໜຶ່ງຂ້ອຍຊິຖ້າເຈົ້າ. ບໍ່ປາກບາດນີ້ ເຫັນບໍ່ຫັ້ນ ບໍ່ຢາກມາແລ້ວຫັ້ນ. ຄັນວ່າ ຕົກລົງແລ້ວ ອາທິດໜຶ່ງ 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 ອາທິດໜຶ່ງໄດ້ເນາະ. ອາທິດໜຶ່ງເນາະ ຄຸຍກັນກ່ອນຍັງວ່າ. ມື້ນີ້ວັນພະຫັດເນາະ ວັນພຸດມື້ນີ້ເນາະ ພໍດີຮອດວັນພຸດ ຮອດວັນພຸດແລ້ວຕົກລົງເນາະ. ຍິນແລ້ວບໍ່? ຮອດວັນພຸດຊິມານີ້ ຕົກລົງເນາະ. ອີຫຍັງນະ? ເອົາ ມື້ນີ້ວັນພຸດ ເຈົ້າວ່າອາທິດໜຶ່ງແລ້ວ ກໍພໍດີຮອດວັນພຸດໜ້ານີ້ກໍຕົກລົງແລ້ວມື້ນີ້. ມື້ນີ້ນະ 7 ຄ່ຳເນາະ 7 ຄ່ຳວັນພຸດ 8 ພະຫັດ 9 ສຸກ 10 ເສົາ 11 ທິດ 12 ຈັນ 13 ຄານ 14 ພຸດ ພໍດີມື້ 14 ພໍດີມື້ 14 ບັດບໍ່ແມ່ນນັ້ນ ເກືອບຫຼັບໄດ້ມື້ 15 ວັນພະຫັດ ພໍດີຫຼັບມື້ວັນພະຫັດ. ໄດ້ຢູ່. ແມ່ນບໍ່? ແມ່ນ ພຸດຕົກບ້ານ ພະຫັດຕົກປ່າ ພໍດີ 14 ຄ່ຳ. ໄປມື້ລະຖາມຢູ່ນະ. ຄ່ຳໜຶ່ງ ຊ້າງແກ້ວຂຶ້ນສູ່ໂຮງຄຳ ສອງຄ່ຳ ຜີບັງທຳປ່າຊ້າ ສາມຄ່ຳ ລ້າງມືຖ້າຄອຍກິນ ສີ່ຄ່ຳ ປາຍຕີນສ່ອງແດດ ຫ້າຄ່ຳ ຜີແວດລ້ອມປອງເອົາ ຫົກຄ່ຳ ລົງສະເພົາໄປຂ້າ ເຈັດຄ່ຳ ເຂົ້າຢູ່ປ່າຄອຍຊົນ ແປດຄ່ຳ ຊົນໂອນບໍ່ແລ້ວ ເກົ້າຄ່ຳ ຖືກສ່ຽນພະລາມ 10 ຄ່ຳ ຫາຄວາມງາມບໍ່ໄດ້ 11 ຄ່ຳ ຂີ້ຮ້າຍເກີດເປັນດີ 12 ຄ່ຳ ບໍ່ມີດີຈັກຢາດ 13 ຄ່ຳ ສະເຫວີຍລາດຊົມພູ ແມ່ນບໍ່ໜອມບໍ່? 14 ຄ່ຳ ສັດຕູປອງຂ້າ ບໍ່ໄດ້ເດີ ບໍ່ໄດ້ ຖືກສັດຕູປອງຂ້າ. 15 ຄ່ຳ ມາທ້ອງປ່າຜີຫຼວງ ອອກໃໝ່ຄ່ຳໜຶ່ງຊະ ຊິເອົາຊ້າງແກ້ວຂຶ້ນສູ່ໂຮງຄຳ ຊິເອົາມາໂລດ ເດືອນ 5 ອອກໃໝ່ຄ່ຳໜຶ່ງ ຊິເອົາໄປເອົາເຈົ້າໄດ້ບໍ່? ເດືອນໃດ? ເດືອນ 5 ເດືອນ 5 ອອກໃໝ່ຄ່ຳໜຶ່ງ ຂ້ອຍຊິໄປກັບບໍ່ແຫຼະ. ເດືອນ 5 ບໍ່? ບໍ່ໄດ້ມາ. ມາກັນສອງຄົນເດີ. ໄປສອງຄົນກັບບໍ່ແຫຼະນີ້ແລ້ວ. ສາວນົກເດ້ ບໍ່ໃຫ້ໄປບໍ່ສາວນົກ? ຮະ? ກໍບໍ່ຕ້ອງມາຫຼາຍກໍໄດ້. ບໍ່ແລ້ວ ສາວນົກກໍຢາກເຫັນມຸກຫັ້ນນະ ຢາກເຫັນມຸກດາຫານນັ້ນ ຢາກເຫັນເຮືອນເຈົ້ານັ້ນ. ບໍ່ມີ. ຮະ? ມີ ມາກັນຫຼາຍນະ. ສາມຄົນເດີ. ຢູ່ຖ້າຢູ່ອື່ນກໍໄດ້. ສາມກໍສາມດອກ ຂ້ອຍບໍ່ມີເງິນຊື້ກັບເຂົ້າລ້ຽງເຈົ້າໄດ້ ເຈົ້າມາ. ເອົາແລ້ວ ເວົ້າແນວນັ້ນ ບັດເຈົ້າມາຫາຂ້ອຍເດ້ຊັ້ນ ເຈົ້າຊິຖືເຂົ້າມາແຕ່ພຸ້ນບໍ່? ບໍ່ ຂ້ອຍ ບໍ່ມີເນາະ. ຂ້ອຍຊິໜຶ້ງເຂົ້າໄປແຕ່ພີ້ກໍບໍ່ແລະ ຄັນບໍ່ຢາກລ້ຽງເຂົ້າກໍດີ. ຕຽມກໍແຕ່ງມາໂລດ ຂ້ອຍບໍ່ມີທາງນີ້ນະ. ມັນເຮັດໜ້າເລີຍ ລາວບໍ່ມີເງິນຊື້ເຂົ້າໄດ້. ຄັກແລ້ວເນາະ ບັດນີ້ຈັກໂມງແລ້ວນີ້? 2 ໂມງ. ນັດວ່າຊິເຂົ້າສະຫວັນນຳເຂົາອີກໄດ້ນະ. ເຈົ້ານີ້ບໍ່ແມ່ເຖົ້າວ່າ ພັນວ່າ ອັນຂ້ອຍເປັນຜົວເຈົ້າແຕ່ກີ້ນັ້ນ ແມ່ເຖົ້າເວົ້ານະ ແມ່ນບໍ່? ໄປໃສບໍ່? ເອົາ ແມ່ເຖົ້າເວົ້າວານນີ້ເດ້ ແມ່ເຖົ້າວ່າ ພັນວ່າ ອັນເຈົ້ານັ້ນເປັນລູກເຂີຍຂ້ອຍຕັ້ງແຕ່ກ່ອນພຸ້ນລາວວ່າ ຂ້ອຍຈັ່ງຄິດຮອດນີ້ ແມ່ເຖົ້າເວົ້ານະ ຖາມແມ່ເຖົ້າກວ່າ. ແນວນັ້ນເນາະ ເນາະ. ຂ້ອຍເປັນຜົວເຈົ້າແຕ່ຊາດກ່ອນພຸ້ນ. ป๊າດ ແລ້ວມາເກີດແລ້ວ ເຈົ້າໄປຕົກຢູ່ເມືອງໄທ ຂ້ອຍລະມາຕົກຢູ່ເມືອງລາວ. ລົມມັນຈັດພັດໄປຄົນແຈ ລາວວ່າ ລົມມັນແຈພັດໄປຄົນຄ້ຳ. ໂອ້ ບັດນີ້ລະມາພໍ້ພົບກັນບັດນີ້ນະ. ປາດໂທ້ ເຈົ້າມາພໍ້ ໂອ້ ໃນໜັງເນາະ. ເຈົ້າມາພໍ້ເມຍເກົ່າເຈົ້າແລ້ວ ລາວວ່າບັດນີ້ນະ. ຄືຊິແມ່ນເນາະ ຜູ້ນີ້ເນາະ ພໍ່ໃຫຍ່ເນາະ. ຈັກວ່າຊິແມ່ນອີ່ຫຼີບໍ່ຈັກແຫຼະ. ຂ້ອຍເບິ່ງສີໜ້າກໍຈະຄືເມຍເກົ່າຂ້ອຍແຕ່ກີ້ຢູ່. ແມ່ນແທ້ໆບາດນີ້. ຄືຄັກກັນເນາະ. ໂຢ ໝໍຫົນໝໍທວາຍນະ ຊິແພ້ໝໍຫົນເວົ້າ. ເມື່ອຍຂ້າມໄປ. ບໍ່ໄດ້ໄປລົງຄລິບທາງໃດບໍ່? ບໍ່ ບໍ່ໄດ້ລົງໃສ. ຢ່າແຫຼະ ຢ່າເຫິງແຫຼະ. ຖ້າເຈົ້າມາຊະກ່ອນ ຈະຊິລົງກັບເຈົ້າ. ໃຫ້ເຂົາມາຈ້າງເບິ່ງ ມາແລ້ວຂ້ອຍຊິອັດປະຕູມ້ຽນໃນເຮືອນນີ້. ປາດ ໃຜຢາກເບິ່ງວ່າມາເບິ່ງ ບັດນີ້ຈ້າງເບິ່ງເທື່ອໜຶ່ງ 300 ບາດ. ປາດ ລວຍເນາະພໍ່ໃຫຍ່ເນາະ. ຂ້ອຍຊິຂັງເຈົ້າມ້ຽນໃນເຮືອນນີ້ ແປວ່າມາເບິ່ງເດີ ຂ້ອຍເອົາຄົນນັ້ນອີສານ ມຸກດາຫານ ຂ້ອຍວ່າຊີ້ນະ ໃຜຢາກເບິ່ງແລ້ວມາເບິ່ງ ຈ້າງເບິ່ງ ຜູ້ໜຶ່ງ 300. ປາດໂທ້ ບໍ່ແລຢາກມາລົງຄລິບ ຂ້ອຍເອົາ 1,000. ປາດ ຜູ້ລົງຄລິບເດ້ ມັນອອກຕ່າງປະເທດເດ້ບັດນີ້. ບໍ່ແລໄດ້ແຕ່ 1,000 ກີບ. ບໍ່ແລໄດ້ແຕ່ 1,000 ກີບເດີ ຟັງເດີ ບັດຂ້ອຍໄປນີ້ ຫາເຈົ້າກັບບໍ່ແລ ບໍ່ແລລົງຄລິບໄດ໋ ໄດ້ບໍ່ ໄປລົງຄລິບຢູ່ພຸ້ນນະ? ວ່າບໍ່ໄດ້. ເອົາ ເວລາເຮົາຄຸຍກັນນະນະ ບໍ່ແຊະ ບໍ່ແລ ບໍ່ໄດ້ແມ່ນວ່າລົງບ່ອນອື່ນ ລົງເຮົາສອງຄົນນີ້ນະ. ບໍ່ໄດ້ບໍ່? ສະບາຍດີ ມາທີ່ນີ້ຄືຫຼໍ່. ໂອ້ຍ ຫຼໍ່ແຕ່ເກົ່າ. ຮະ? ນັ້ນ ພໍ່ໃຫຍ່ຊິເອົາເມຍຄົນໄທນະຫັ້ນ ເບິ່ງດູ. ເອົາເມຍຄົນໄທອີກແລ້ວ. ເອົາແລ້ວນີ້ ຊາວຂ້ອຍຍັງມົກພຸ້ນນີ້. ຮະ? ເຫັນແລ້ວບໍ່ນີ້ ນີ້ມາອັນ ບໍ່ແລເຮັດໄດ້ແລ້ວເດ້ນີ້. ໂອ້ ເຫັນບໍ່ ບໍ່ແລເຮັດກັບຊາວນົກເຮັດ ເປັນເມຍຄົນໄທແລ້ວບັດນີ້ເນາະ. ຢູ່ຂ້ອຍກໍມີ ເຂດບ້ານຄໍແຫຼະ. ຫື? ເຈົ້າກໍມີບໍ່? ເຫັນບໍ່ນີ້ ເຈົ້ານີ້? ເຫັນແຫຼະ ແນ່ ວ່ານີ້ມີເບິດຄົບເບິດ. ເຈົ້າຕົກລົງແທ້ບໍ່? ຊິມາຢູ່ລາວແທ້ບໍ່? ໃຫ້ຂ້ອຍຄຸຍກັນໄປສາກ່ອນກັບເຈົ້ານະ. ໂອ້ຍ ຂ້ອຍໂລດຂີ້ຄ້ານຢາກຖ້າເຈົ້າເດ້. ເຫິງແທ້ນີ້ ອາທິດໜຶ່ງພຸ້ນ ຖ້າເປັນຜົນປະໂຫຍດ. ຮະ? ເຈົ້າໄປທາງອື່ນ ໃຈຟ້າວເຈົ້າຢູ່ ຕອນນີ້ຊິບໍ່ໄດ້ບໍ່? ໂອ້ຍ ເຈົ້າເຫັນເນັດຂ້ອຍ ເຫັນອັນນັ້ນຂ້ອຍ ມັນເປັນປີ 2 ປີຜ່ານມາແລ້ວ ມັນຍັງໃຫ້ຂ້ອຍຖ້າໄປອີກ. ໄມ່ຖ້າ ແລ້ວ ຖ້າໄປສາກ່ອນ. ຂ້ອຍຫາກໍຄຸຍເຈົ້າໄດ້ມື້ນີ້ ເຫັນໜ້າເຫັນຕາເຈົ້າມື້ນີ້. ອັນນັ້ນແຫຼະ ຈະວ່າຂ້ອຍຊິໄປເດືອນ 5 ອອກໃໝ່ຄ່ຳໜຶ່ງນີ້ແຫຼະ ໄປກັບເບົາແຫຼນີ້ ປົງຮີດປົງຄອງ ແລ້ວເອົາເຈົ້າມາໂລດບໍ່ໄດ້ບໍ່? ເອີ ໃຫ້ມັນໄດ້ອາທິດໜຶ່ງສາກ່ອນ ແລ້ວຈັ່ງວ່າກັນ. ເອີ ບໍ່ເປັນຫຍັງ ຂ້ອຍຊິ ຂ້ອຍອົດສາຖ້າດອກ. ເອີ ດຽວຊິໄປສາມຄົນ ເຖິງບ່າວໜອມນຳນີ້ ບ່າວໜອມກໍມານີ້. ບ່າວໜອມກໍມາແລ້ວນີ້ ຊິເອົາບ່າວໜອມແດ່ໄປນຳນີ້. ໄປແລ້ວບໍ່ລົງຊິບບ່ອນອື່ນ ລົງແຕ່ເຈົ້າກັບຂ້ອຍລະຢ່າ. ບໍ່ໃຫ້ໃຜມາເຂົ້າໃກ້ຢູ່ຫັ້ນ ເຈົ້າກັບຂ້ອຍນັ່ງຮຽງກັນແຫຼະ ໃຫ້ອັນບ່າວແຫຼກັບບ່າວໜອມລົງຊິບເຮົາແຫຼະ ໂອເຄໂລດນາ ດຽວນີ້ນະ. ບໍ່ເປົ່າຂ່າວໂຄສະນາ ແປວ່າລົງຊິບແລ້ວອອກມາພີ້ ມາເປີດຢູ່ລາວພີ້. ບໍ່ເວົ້າວ່າ ອັນ ເຈົ້ານັ້ນຢູ່ ຂໍໂທດເດີ ຊື່ແນວໃດເຈົ້ານັ້ນ? ເນັດ ເນັດຂາດແລ້ວ. ຊື່ປາດ. ຮະ? ໄດ້ຍິນຢູ່ບໍ່? ບໍ່ ຂ້ອຍບໍ່ໄດ້ຍິນເຈົ້າ. ໄດ້ຍິນຢູ່ບໍ່? ບໍ່ ຂ້ອຍຍັງຍິນ ຢາກຮູ້ຊື່ເຈົ້ານະ ຊື່ແນວໃດ? ຂ້ອຍຊື່ປານ. ໂອ້ ສາວປານ. ອ້າວ ບໍ່ ປານ. ເອີ ເຈົ້ານະຮູ້ຈັກແລ້ວບໍ່ຕູ້ກ່ອນ? ຮູ້ຈັກຂ້ອຍນະ ຂ້ອຍນະຍັງຮູ້ຈັກເຈົ້າ ຫາກໍເຫັນກັນມື້ນີ້. ຂ້ອຍຄົນແກ່ແລ້ວໃດ໋ ເຈົ້າຊິເອົາໄດ້ບໍ່? ເຈົ້າ ເອົາໄດ້ ຂ້ອຍບໍ່ຕີສັງ ວ່າແຕ່ເຈົ້າຊິຕີຂ້ອຍບໍ່ ຊິຮັບຂ້ອຍບໍ່? ຂ້ອຍບໍ່ຕີເຈົ້າ ຂ້ອຍຮັບເຈົ້າໄດ້ແລ້ວ. ຂ້ອຍອາຍຸຂ້ອຍ 160 ແລ້ວໃດ໋. ວ້າ ໂອ້ຍ ມັນເວົ້າຄັກເນາະ. ເອົາແລ້ວ ໂຕອາຍຸ 160 28 16 160 ປີແລ້ວຂ້ອຍນະ ຍັງອີກ 800. ອາຍຸຫຼາຍແທ້ພໍ່ໃຫຍ່ນີ້. ຂ້ອຍນັ້ນອາຍຸ 1000 ປາຍນະ ກຳນົດມັນນັ້ນ. ໂອ້ 1000 ກວ່າປີ ເປັນພັນໆປີ ໝື່ນໆປີເນາະພໍ່ໃຫຍ່. ມາແລ້ວ ຂ້ອຍຊິຕໍ່ອາຍຸໃຫ້ເຈົ້າ ໃຫ້ມັນໄດ້ 1000 ຄືກັນກັບຂ້ອຍ. ບໍ່ຕ້ອງລ່ວງລັບໄປກ່ອນ. ໝູ່ຈຳມັນປານດຽວ ພໍ່ແມ່ອ້າຍນ້ອງຂ້ອຍຕາຍເບິດແຫຼະ ຍັງແຕ່ຂ້ອຍນີ້. ຮາຕະ ຄົນໃນບ້ານຂ້ອຍນີ້ ຄົນເກີດມາແຕ່ດົນໆນານໆ ຕາຍເບິດແຫຼະ. ວານຊືນນີ້ກໍຕາຍຜູ້ໜຶ່ງ. ຂ້ອຍຕໍ່ອາຍຸໄປເລື້ອຍໆໂລດ. ອໍ ຕະ ມີແນວຕໍ່ອາຍຸບໍ່ໃຫຍ່? ມີແນວອັນຕໍ່ອາຍຸອີກ. ໂອ້ ໃຫຍ່. ມື້ຄືນນີ້ກໍ ອັນ ຝ່າຍຫັດສະດົງກຳມະຖານນັ້ນ ລົງມາຫາຂ້ອຍອີກນີ້. ອໍ ຂ້ອຍຊິຂຶ້ນພຸ້ນ ເຊໂປນ. ໂອ້ຍ ບັດຂຶ້ນເມືອງນອງເຈົ້າ ຂ້ອຍຊິເອົາເຈົ້າກັບບ່າວແຫຼຂຶ້ນໄປນຳຂ້ອຍ. ເຈົ້າບ່າວແຫຼ ເຈົ້າບ່າວແຫຼເດ້. ໄອ້ໜອມນີ້. ເອີ ມື້ໃດພໍ່ໃຫຍ່? ຈັກໜ້ອຍເດ້ບໍ່? ບາງເທື່ອມື້ອື່ນເດ້. ເອີ ມື້ອື່ນຫຼືມື້ຮືນີ້ ສອງມື້ນີ້ແຫຼະ. ໂອ້ ໄປກັບກຳມະຖານຜູ້ໃດ. ໄປໄວແທ້. ເອົາແລ້ວ ຂອງເພິ່ນພັດວ່າຊິໄປມື້ອື່ນນີ້ເດ້. ແຕ່ກີ້ວ່າຊິໄປມື້ນີ້ ຂ້ອຍຂໍ ຂ້ອຍ ເອີ ດີກັນພໍ່ໃຫຍ່ເອີຍ ຂຶ້ນໄວແຮງ. ອັນນັ້ນຊະກ່ອນ ພວກເຮົາພັກວຽກໄດ້. ໄປກໍເບິ່ງດອກ. ມື້ໃດກ່ອນນະ? ຮະ? ວັນໜ້າບໍ່? ເອີ ເພິ່ນຖາມວ່າເຈົ້າຈະໄປຫາເພິ່ນນະ ມື້ໃດ ວັນພຸດໜ້າບໍ່? ເດືອນໜ້າອອກໃໝ່ ເດືອນ 5 ເດືອນ 5 ອອກໃໝ່ຄ່ຳໜຶ່ງ.